ຕ່າງ. ໃນວັນທີ 27 ມີນາ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລົງຢ້ຽມຢາມປະຊາຊົນທີ່ຖືກຜົນກະທົບຈາກພາຍຸລະດູຮ້ອນ, ພາຍຸໝາກເຫັບ ທີ່ເກີດຂຶ້ນຢູ່ສອງເມືອງຂອງນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ປະຊາຊົນເຂົ້າຮ່ວມ ຢູ່ທີ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ແລະ ໄດ້ຮັບຟັງການລາຍງານໂດຍຫຍໍ້ ສະພາບຜົນກະທົບ, ການແກ້ໄຂ, ການຊ່ວຍເຫຼືອ, ຂໍ້ສະດວກ, ຂໍ້ຫຍຸ້ງຍາກ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງຜູ້ທີ່ໄດ້ຮັບຜົນກະທົບທັງໝົດ 6,277 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ. ໃນນີ້ເມືອງສີໂຄດຕະບອງໄດ້ຮັບຄວາມເສຍຫາຍ 10 ບ້ານ, ຈຳນວນ 5,455 ຫຼັງຄາ, ໂຮງຮຽນ 11 ແຫ່ງ, ວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ເປ່ເພ 53 ຄັນ ແລະ ປະຊາຊົນໄດ້ຮັບບາດເຈັບເກົ້າຄົນ. ເມືອງນາຊາຍທອງມີແປດບ້ານ, ຈຳນວນ 822 ຫຼັງຄາເຮືອນ, ເຊິ່ງໜັກທີ່ສຸດແມ່ນໜຶ່ງບ້ານ ວຽງຄຳ, ມີເຮືອນປະຊາຊົນເສຍຫາຍຈຳນວນ 1,593 ຫຼັງຄາເຮືອນ, ສອງ ບ້ານຈັນສະຫວ່າງ, ມີເຮືອນປະຊາຊົນເສຍຫາຍຈຳນວນ 1,669 ຫຼັງຄາເຮືອນ. ຜ່ານການລົງກວດກາເກັບກຳຂໍ້ມູນເຫັນວ່າ ມີບັນຫາຫຍຸ້ງຍາກ ຕ້ອງໄດ້ສຸມໃສ່ໃນການແກ້ໄຂ ເປັນຕົ້ນແມ່ນບັນຫາໄຟຟ້າ, ເສົາໄຟຟ້າ ແລະ ສາຍໄຟໄດ້ຮັບຜົນກະທົບ, ບັນຫານ້ຳປະປາມາບໍ່ພຽງພໍ, ລະບົບອິນເຕີເນັດຖືກຕັດຂາດ, ສະຖານທີ່ພັກເຊົາບໍ່ພຽງພໍ, ຂາດແຮງງານໃນການປັບປຸງສ້ອມແປງ, ກະເບື້ອງສັງກະສີຂາດຕະຫຼາດ, ອຸປະກອນເຄື່ອງໃຊ້ໃນເຮືອນເປ່ເພ ແລະ ອື່ນໆ. ໂດຍຜ່ານການຊີ້ນຳຢ່າງໃກ້ຊິດຂອງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ແມ່ນໄດ້ມີການແບ່ງຄວາມຮັບຜິດຊອບພາຍໃນຄະນະພັກ ແລະ ໄດ້ມອບໝາຍໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ລົງແກ້ໄຂ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນ, ໄດ້ຈັດສັນຂົນນ້ຳສະອາດໃຫ້ແກ່ປະຊາຊົນ, ໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ໄດ້ນຳໃຊ້ກຳລັງຊາວໜຸ່ມອາສາສະໝັກຈຳນວນ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ພວມສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ, ໄດ້ແຕ່ງຕັ້ງທີມແພດສອງທີມເຂົ້າປະຈຳການ ເພື່ອຊ່ວຍເຫຼືອສຸກເສີນໃຫ້ບໍລິການແກ່ປະຊາຊົນຢູ່ສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມາຮອດປັດຈຸບັນ ໄດ້ມີບັນດາອົງການປົກຄອງແຂວງຈາກ 17 ແຂວງໃຫ້ການຊ່ວຍເຫຼືອ ເປັນເງິນມູນຄ່າລວມທັງໝົດ 1.5 ຕື້ກວ່າກີບ. ຈາກນັ້ນ ທ່ານ ທອງລຸນ ສີສຸລິດ ຍັງໄດ້ກ່າວສະແດງຄວາມເປັນຫ່ວງເປັນໃຍ ແລະ ໃຫ້ກຳລັງໃຈຕໍ່ຜູ້ທີ່ໄດ້ຮັບຜົນກະທົບ, ພ້ອມທັງຍ້ອງຍໍຕໍ່ທຸກພາກສ່ວນທີ່ໄດ້ໃຫ້ການຊ່ວຍເຫຼືອ ແລະ ເອົາໃຈໃສ່ປະຕິບັດໜ້າທີ່ຢ່າງເຕັມກຳລັງຂອງທຸກໜ່ວຍງານ ເພື່ອຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບດັ່ງກ່າວ, ພ້ອມຮຽກຮ້ອງໃຫ້ພາກສ່ວນຮັບຜິດຊອບ ເອົາໃຈໃສ່ຮ່ວມມືກັນນຳພາແກ້ໄຂ, ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບ ແລະ ຄວາມເສຍຫາຍຕ່າງໆໃຫ້ສຳເລັດໂດຍໄວ. ໃນໂອກາດລົງມາຄັ້ງນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານມອບເງິນຊ່ວຍເຫຼືອໃນການແກ້ໄຂຜົນກະທົບຈຳນວນ 3 ຕື້ກີບ, ໂດຍຕາງໜ້າຮັບຂອງທ່ານ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະພິເສດ. ການລົງມາຄັ້ງນີ້ ຍັງໄດ້ມີນະໂຍບາຍພິເສດໃຫ້ຄອບຄົວທີ່ໄດ້ຮັບຜົນກະທົບທັງໝົດ ໂດຍບໍ່ໃຫ້ເສຍຄ່າໄຟຟ້າ, ນ້ຳປະປາ ເປັນໄລຍະເວລາ 3 ເດືອນ, ພ້ອມທັງໄດ້ມອບເງິນໃຫ້ 58 ຄອບຄົວທີ່ໄດ້ຮັບຜົນກະທົບ ທີ່ມີຄວາມທຸກຍາກຂາດເຂີນອີກດ້ວຍ. ວັນນີ້ການນຳພາກລັດທຸກຂັ້ນ ລວມທັງພາກສ່ວນຕ່າງໆ ພວມຮີບຮ້ອນໃຫ້ການຊ່ວຍເຫຼືອໄພທຳມະຊາດພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ນະຄອນຫຼວງຈັນ ເພື່ອຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນນີ້ກໍໄດ້ມີການຊ່ວຍເຫຼືອຈາກ 16 ແຂວງໃນຂອບເຂດທົ່ວປະເທດ, ຊຶ່ງໄດ້ມອບເງິນລວມເປັນຈຳນວນທັງໝົດ 1 ຕື້ກວ່າກີບ ປະກອບມີຄື ໜຶ່ງ ແຂວງບໍລິຄຳໄຊ 100 ລ້ານກີບ ມອບໂດຍທ່ານ ສອນທະນູ ທຳມະວົງ ເລຂາຄະນະພັກແຂວງບໍລິຄຳໄຊ. ສອງ ແຂວງຈຳປາສັກ 100 ລ້ານກີບ ມອບໂດຍທ່ານ ອະລຸນໄຊ ສຸນນະລາດ ເລຂາຄະນະພັກແຂວງຈຳປາສັກ. ສາມ ແຂວງສະຫວັນນະເຂດ 100 ລ້ານກີບ ມອບໂດຍທ່ານ ບຸນໂຈມ ອຸບົນປະເສີດ ເລຂາຄະນະພັກແຂວງສະຫວັນນະເຂດ. ສີ່ ແຂວງຄຳມ່ວນ 100 ລ້ານກີບ ມອບໂດຍທ່ານ ໄຊຊະນະ ໂຄດພູທອນ ເລຂາຄະນະພັກແຂວງຄຳມ່ວນ. ຫ້າ ແຂວງອຸດົມໄຊ 100 ລ້ານກີບ ມອບໂດຍທ່ານ ບຸນຄົງ ຫຼ້າຈຽມພອນ ເລຂາຄະນະພັກແຂວງອຸດົມໄຊ. 6 ແຂວງບໍ່ແກ້ວ 100 ລ້ານກີບ, ມອບໂດຍທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະພັກແຂວງບໍ່ແກ້ວ. 7 ແຂວງວຽງຈັນ 100 ລ້ານກີບ, ມອບໂດຍທ່ານ ພູທະນູເພັດ ໄຊສົມບັດ ເລຂາຄະນະພັກແຂວງວຽງຈັນ. 8 ແຂວງຜົ້ງສາລີ 100 ລ້ານກີບ, ມອບໂດຍທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະພັກແຂວງຜົ້ງສາລີ. 9 ແຂວງຫຼວງພະບາງ 100 ລ້ານກີບ, ມອບໂດຍທ່ານ ບຸນເລື່ອນ ມະນີວົງ ເລຂາຄະນະພັກແຂວງຫຼວງພະບາງ. 10 ແຂວງອັດຕະປື 100 ລ້ານກີບ, ມອບໂດຍທ່ານ ບຸນເຖິງ ດວງສະຫວັນ ເລຂາຄະນະພັກແຂວງອັດຕະປື. 11 ແຂວງຫົວພັນ 50 ລ້ານກີບ, ມອບໂດຍທ່ານ ພຸດພັນ ແກ້ວວົງໄຊ ເລຂາຄະນະພັກແຂວງຫົວພັນ. 12 ແຂວງສາລະວັນ 80 ລ້ານກີບ, ມອບໂດຍທ່ານ ດາວວົງ ພອນແກ້ວ ເລຂາຄະນະພັກແຂວງສາລະວັນ. 13 ແຂວງເຊກອງ 100 ລ້ານກີບ, ມອບໂດຍທ່ານ ບຸນລາຍ ບຸດທິ ເລຂາຄະນະພັກແຂວງເຊກອງ. 14 ແຂວງຫຼວງນ້ຳທາ 100 ລ້ານກີບ, ມອບໂດຍທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາຄະນະພັກແຂວງຫຼວງນ້ຳທາ. 15 ແຂວງໄຊຍະບູລີ 100 ລ້ານກີບ, ມອບໂດຍທ່ານ ເພັງນິລັນ ຄຳພັນເພັງ ເລຂາຄະນະພັກແຂວງໄຊຍະບູລີ. 16 ແຂວງຊຽງຂວາງ ມອບ 100 ລ້ານກີບ. ພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາຜ່ານມາວ່າ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແມ່ນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ. ປັດຈຸບັນໄດ້ມີປະຊາຊົນເຂົ້າມາລົງທະບຽນຄວາມເສຍຫາຍແລ້ວ 1,704 ຄອບຄົວ, ຜ່ານການປະເມີນຜົນເສຍຫາຍແມ່ນ 90 ສ່ວນຮ້ອຍ. ພາຍຫຼັງມີເຫດການດັ່ງກ່າວເກີດຂຶ້ນ, ພາກລັດຂັ້ນເທິງ ແລະ ອົງການຈັດຕັ້ງຫຼາຍພາກສ່ວນ ກໍໄດ້ເຂົ້າມາຊ່ວຍເຫຼືອ, ໂດຍສະເພາະປະເພດເຂົ້າສານ, ອາຫານແຫ້ງ, ເງິນສົດ, ກະເບື້ອງ ແລະ ອື່ນໆ. ເຊິ່ງທາງອົງການປົກຄອງບ້ານໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ນຳເອົາເຄື່ອງຊ່ວຍເຫຼືອລົງແຈກຢາຍໃຫ້ປະຊາຊົນ ເພື່ອແກ້ໄຂຄອບຄົວທີ່ທຸກຍາກຈຳເປັນເບື້ອງຕົ້ນກ່ອນ. ຄັນຊັ້ນມາຮອດປັດຈຸບັນນີ້ ການຟື້ນຟູສິ່ງເສຍຫາຍຫັ້ນຂອງພໍ່ແມ່ປະຊາຊົນ ໂດຍສະເພາະແມ່ນເຮືອນ ຈຳນວນໜຶ່ງຜູ້ທີ່ມີເງື່ອນໄຂ ກໍໄດ້ປົວແປງເຮືອນຊານຂອງຕົວເອງ ຖືວ່າກໍຄ່ອນຂ້າງກັບມາສູ່ສະພາບປົກກະຕິຈຳນວນໜຶ່ງ, ແຕ່ວ່າຈຳນວນໜຶ່ງກໍຖືວ່າຍັງສືບຕໍ່ສ້ອມແປງເນາະ ຢູ່ໃນປັດຈຸບັນນີ້. ກໍຖືວ່າບາງຄອບຄົວກໍມີຄວາມຈຳເປັນຫຍຸ້ງຍາກຫຼາຍ, ແຕ່ກໍມີບັນດານັກທຸລະກິດ ຫຼືວ່າຜູ້ທີ່ມີເງື່ອນໄຂມາຊ່ວຍເປັນເງິນກໍມີເນາະ ແລ້ວກໍກະເບື້ອງຈຳນວນໜຶ່ງ. ເລື່ອງການຊ່ວຍເຫຼືອມາຮອດປັດຈຸບັນນີ້ກໍຖືວ່າຍັງບໍ່ທັນພຽງພໍເນາະ, ໂດຍສະເພາະແມ່ນກະບ້ານຈັນສະຫວ່າງນີ້ມັນກະໄດ້ຮັບຜົນກະທົບຫຼາຍກວ່າບ້ານວຽງຄຳ. ບ້ານວຽງຄຳນີ້ 1,600 ກວ່າເນາະ, ບ້ານຈັນສະຫວ່າງນີ້ 1,700 ກວ່າ, ແຕ່ວ່າຕົວເລກບໍ່ທັນນິ່ງ. ຄັນຊັ້ນກະການຊ່ວຍເຫຼືອນີ້ກໍຍັງບໍ່ທັນພຽງພໍເນາະ, ຊິແມ່ນກ່ຽວກັບເຄື່ອງອຸປະໂພກບໍລິໂພກ ແລ້ວກະບັນດາກະເບື້ອງສັງກະສີເນາະ, ອັນນີ້ຖືວ່າຍັງມີຄວາມຕ້ອງການຢູ່. ອັນນັ້ນຖືວ່າຍັງບໍ່ທັນພຽງພໍເນາະ. ຖ້າຫາກຜູ້ໃດ ບຸກຄົນໃດ ຫຼື ອົງການຈັດຕັ້ງໃດ ຫາກມີເງື່ອນໄຂ ຢາກມາຊຸກຍູ້ຊ່ວຍເຫຼືອ, ທາງອົງການປົກຄອງບ້ານຂອງພວກເຮົາກໍພ້ອມແລ້ວ ທີ່ຈະໃຫ້ຄວາມສະດວກຕໍ່ບັນດາທ່ານເຫຼົ່ານັ້ນເນາະເຈົ້າ. ຫຼັງຈາກທີ່ເກີດບັນຫາດັ່ງກ່າວຫັ້ນເນາະ, ເລື່ອງໄຟຟ້ານີ້ກໍມີບັນຫາ ວັນທີ 22 ຮອດວັນທີ 23 ເນາະ, ຮອດວັນທີ 23 ຈຶ່ງຄ່ອຍມີໄຟຟ້ານຳໃຊ້ເນາະ, ແຕ່ວ່າຊິໃຫ້ພຽງພໍແລະທົ່ວເຖິງໃຫ້ມັນລັກສະນະແບບໃຊ້ດີຫັ້ນກໍຍັງ. ເລື່ອງນ້ຳປະປານີ້ກໍຖືວ່າພົບບັນຫາເນາະ, ພົບບັນຫາ, ແຕ່ວ່າປັດຈຸບັນນີ້ທາງພາກລັດຂັ້ນເທິງ ໂດຍສະເພາະແມ່ນການນຳຂັ້ນນະຄອນຫຼວງ ເພິ່ນກໍໄດ້ຊີ້ນຳໜ່ວຍງານວິຊາສະເພາະ ໃຫ້ມາຕັ້ງຈຸດແກ້ໄຂບັນຫາຢູ່ບ້ານວຽງຄຳ, ໂດຍສະເພາະແມ່ນລະບົບໄຟຟ້າເນາະ, ນ້ຳປະປາເຄື່ອນທີ່, ໂດຍສະເພາະແມ່ນລົດສະແຕັກ ແລະກະສະແຕັກ ເພິ່ນກໍເອົາມາບໍລິການພໍ່ແມ່ປະຊາຊົນ ແລະກະວາງໄວ້ເປັນບາງຈຸດ. ແຕ່ຊິໃຫ້ທົ່ວເຖິງເລື່ອງນ້ຳປະປານີ້ ຖືວ່າຍັງມີຄວາມຫຍຸ້ງຍາກຢູ່. ຈຸດຕ່ຳເນາະກໍພໍມາ, ແຕ່ວ່າຈຸດສູງນີ້ນ້ຳບໍ່ໄປຮອດ. ອັນນີ້ເຫັນບັນຫາຍັງມີຄວາມຫຍຸ້ງຍາກຢູ່ ສະເພາະນ້ຳປະປາເຈົ້າ. ອໍ ໂຕກ່ຽວກັບການສ້ອມແປງເນາະ ຂອງພໍ່ແມ່ປະຊາຊົນ ອັນນ່າ ນີ້ຖືວ່າເບື້ອງຕົ້ນນີ້ພວກເຮົາບໍ່ທັນໄດ້ປະເມີນເນາະ, ແຕ່ການຜ່ານການເລາະກວດກາເບິ່ງຂອງອຳນາດການປົກຄອງບ້ານສົມທົບກັບເມືອງ ກໍຖືວ່າກໍມີຈຳນວນໜຶ່ງທີ່ໄດ້ປົວແປງເຂົ້າສູ່ສະພາບປົກກະຕິເນາະ, ມີຈຳນວນໜຶ່ງ, ແຕ່ວ່າສ່ວນຫຼາຍແມ່ນກຳລັງເລີ່ມເນາະ, ກຳລັງເລີ່ມສ້ອມ ເນື່ອງຈາກວ່າມັນເປັນວົງກວ້າງ, ນາຍຊ່າງ ກຳມະກອນ ກໍເຫັນວ່າມີຄວາມຫຍຸ້ງຍາກຂາດເຂີນຢູ່ເນາະ, ແຕ່ວ່າປັດຈຸບັນນີ້ກໍຖືວ່າກຳລັງເລັ່ງສ້ອມແປງເນາະເຈົ້າ. ສະເພາະບ້ານຈັນສະຫວ່າງແມ່ນມີຫ້າຄອບຄົວທີ່ທຸກຍາກຂາດເຂີນ ແລະ ບໍ່ສາມາດຊ່ວຍເຫຼືອຕົນເອງໄດ້, ເຊິ່ງທາງອົງການປົກຄອງບ້ານໄດ້ປະສານຫາທາງອົງການປົກຄອງເມືອງ ແລະ ນັກທຸລະກິດຜູ້ທີ່ມີເງື່ອນໄຂເຂົ້າມາກວດກາເບິ່ງສະພາບຕົວຈິງ ເພື່ອໃຫ້ການຊ່ວຍເຫຼືອ ແລະ ແກ້ໄຂຕື່ມ. ໂອກາດນີ້ ທ່ານນາຍບ້ານຈັນສະຫວ່າງ ຍັງໄດ້ເຊີນຊວນມາຍັງທຸກພາກສ່ວນທີ່ມີເງື່ອນໄຂ ສາມາດສົມທົບທຶນ ຫຼື ບໍລິຈາກອຸປະກອນເຄື່ອງຊ່ວຍເຫຼືອ ເພື່ອຊ່ວຍປະຊາຊົນທີ່ໄດ້ຮັບຜົນກະທົບໃຫ້ຟື້ນຕົວ ແລະ ກັບຄືນສູ່ສະພາບປົກກະຕິໂດຍໄວ. ໃນວັນທີ 29 ມີນາຜ່ານມາ, ຢູ່ທີ່ວັດສີສະຫວາດ ບ້ານໂພນສະຫວັນ ຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດງານບຸນປະທາຍເຂົ້າເປືອກເຂົ້າສານປະຈຳປີ 2026 ແລະ ເຖລາພິເສກຫົດສົງ ພະອາຈານມິດ ອຸດທະຍະເມທິ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ຮັບຜິດຊອບວຽກງານການສຶກສາ ເຈົ້າອະທິການວັດສີສະຫວາດ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານມະຫາໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ພ້ອມດ້ວຍພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນເມືອງ, ອົງການພຸດທະສາສະໜາເຂດຫົວຊຽງ ແລະ ເຂດໃກ້ຄຽງເຂົ້າຮ່ວມ. ຝ່າຍຄາລະວາດນຳພາໂດຍທ່ານ ສີສຸວັນ ພັນທະລັງສີ ປະທານແນວລາວສ້າງຊາດເມືອງໄຊທານີ ຕະຫຼອດຮອດອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ແລະ ຍາດໂຍມຊາວພຸດເຂົ້າຮ່ວມຢ່າງຄຶກຄື້ນ. ໃນງານບຸນດັ່ງກ່າວໄດ້ເຕົ້າໂຮມພະສົງສາມະເນນ ແລະ ຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຢາດນ້ຳຕັ້ງແຕ່ຕອນເຊົ້າ ກ່ອນຈະກ້າວເຂົ້າສູ່ພິທີແຫ່ກອງຫົດອ້ອມສາລາໂຮງທຳ ແລະ ພັດທະສິມມາສາມຮອບ ທີ່ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນຂອງເຫຼົ່າບັນດາຊາວພຸດ, ສິດສານຸສິດຂອງພະອາຈານມິດ ຕະຫຼອດຮອດຊາວພຸດເຂດໃກ້ ແລະ ໄກ ເຂົ້າຮ່ວມຂະບວນແຫ່ຢ່າງເປັນຂະບວນຄຶກຄື້ນມ່ວນຊື່ນ. ກ່ອນເຂົ້າພິທີກຳທາງສາສະໜາ ເຖລາພິເສກຫົດສົງ ແລະ ຍ່າງຕັກບາດສະຫວັນ ເຂົ້າສູ່ສາລາປະຕິບັດທຳ, ຮັບຟັງການອ່ານ ແລະ ມອບໃບປາກນາມເຖລາພິເສກຈາກອົງການພຸດທະສາສະໜາສຳພັນເມືອງ ແລະ ເຈົ້າພາບເຈົ້າສັດທາ, ເຊິ່ງການເຖລາພິເສກຫົດສົງໃນຄັ້ງນີ້ໄດ້ຕື່ມຍົດຕື່ມນາມ ຫຼື ປົງປະສິດທິພະພອນ ແຖມນາມມະກອນໃຫ້ແກ່ພະອາຈານມິດ ອຸດທະຍະເມທິ ຮອງປະທານອົງການພຸດທະສາສະໜາສຳພັນເມືອງໄຊທານີ ເຈົ້າອະທິການວັດ ຂຶ້ນເປັນພະອາຈານຄູມິດ ອຸດທະຍະເມທິ ເຊິ່ງເປັນການຍ້ອງຍໍ ແລະ ສັນເສີນຜົນງານຄຸນງາມຄວາມດີຂອງພະອາຈານເພິ່ນ ທີ່ໄດ້ປະພຶດປະຕິບັດ ລວມໄປເຖິງການນຳພາສ້າງສາວັດວາອາຮາມ ແລະ ຊ່ວຍເຫຼືອສັງຄົມ ກໍຄືການກໍ່ສ້າງໂຮງຮຽນປະຖົມໃຫ້ກັບບ້ານໂພນສະຫວັນ ທີ່ພວມກໍ່ສ້າງໃນປັດຈຸບັນນີ້. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຂໍຖວາຍຄວາມເຄົາລົບຂະມາເຖລານຸເຖລະ ຂໍຈະເລີນພອນສັດທາພໍ່ແມ່ຍາດໂຍມທັງພາຍໃນ ແລະ ຕ່າງປະເທດ. ໃນຂະນະນີ້ເປັນມື້ດີ ເປັນມື້ສິລິມົງຄົນ ເປັນງານບຸນປະຈຳປີ ບຸນປະທາຍເຂົ້າເປືອກເຂົ້າສານ ພ້ອມດ້ວຍເຖລະຫົດພະອາຈານເອງ ຕື່ມຍົດເປັນພະຄູມິດ ອຸດທະຍະເມທິ. ສະນັ້ນໃນມື້ນີ້ເປັນການຫົດສົງພິເສກ ເປັນການຫົດສາມັກຄີເພື່ອສົມທົບທຶນໃນການສ້າງໂຮງຮຽນ, ສ້າງລານທຳ, ສ້າງກຸຕິທີ່ຍັງບໍ່ທັນສຳເລັດ. ສະນັ້ນຊາວບ້ານພີ່ນ້ອງບ້ານໂພນສະຫວັນຫຼັກ 29 ຈຶ່ງໄດ້ລວມພະລັງສັດທາສາມັກຄີ ຈຶ່ງໄດ້ຫົດເຖລະພະອາຈານ ເພື່ອຈະໄດ້ລາບເງິນລາບຄຳນັ້ນໄປຂາຍມາສ້າງໂຮງຮຽນໃຫ້ລູກຫຼານໃຫ້ສຳເລັດ ທີ່ກຳລັງສ້າງບໍ່ທັນສຳເລັດ. ສະນັ້ນພະອາຈານຝາກເຖິງຊາວພຸດສາສະນິກະຊົນທຸກທ່ານ ທັງພາຍໃນ ແລະ ຕ່າງປະເທດ ທ່ານໃດທີ່ເຫັນຂ່າວນີ້ ພາບນີ້ທີ່ທາງທີວີເພິ່ນໄດ້ອອກຂ່າວໄປ ຂໍຝາກເຖິງນາຍທຶນໃຈດີ ເສດຖີໃຈບຸນ ພໍ່ຄ້າແມ່ຄ້າອອນລາຍ ທີ່ຝ່າຍບຸນຝ່າຍກຸສົນ ຢາກມາຮ່ວມສ້າງໂຮງຮຽນໃຫ້ລູກຫຼານນຳພະອາຈານ ທີ່ບໍ່ທັນສຳເລັດນີ້ ກໍຂໍຈະເລີນພອນມາຮ່ວມທີ່ວັດສີສະຫວັດ ບ້ານໂພນສະຫວັນຫຼັກ 29 ເພື່ອຝາກບຸນໄດ້ໃນພະພຸດທະສາສະໜາ. ຂໍນະມັດສະການ ແລະ ຈະເລີນພອນ. ສຳລັບວັດຖຸປັດໄຈ ລາບເງິນ ລາບຄຳ ທີ່ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ຖວາຍຮ່ວມທຳບຸນໃນງານເຖລາພິເສກຫົດສົງໃນຄັ້ງນີ້ ພະອາຈານຈະນຳໄປສືບຕໍ່ກໍ່ສ້າງໂຮງຮຽນປະຖົມຂອງບ້ານໂພນສະຫວັນ ທີ່ຕັ້ງຢູ່ດ້ານຂ້າງຂອງວັດ. ມາຮອດປັດຈຸບັນມີຄວາມຄືບໜ້າໄປຫຼາຍພໍສົມຄວນ, ຍັງເຫຼືອການກໍ່ສ້າງຫຼັງຄາ, ຕົບແຕ່ງພາຍໃນ, ພາຍນອກ, ອຸປະກອນການຮຽນການສອນ ແລະ ອື່ນໆອີກຈຳນວນໜຶ່ງ, ເຊິ່ງຄາດວ່າຈະສືບຕໍ່ກໍ່ສ້າງໃຫ້ສຳເລັດຕາມແຜນໃນປີ 2027 ທີ່ຈະມາເຖິງນີ້. ຖ້າຫາກປະຊາຊົນຊາວພຸດທ່ານໃດມີຈິດໃຈເຫຼື້ອມໃສສັດທາ ຫຼື ຢາກປະກອບສ່ວນຊ່ວຍເຫຼືອສັງຄົມ, ໂດຍສະເພາະຊ່ວຍຊຸກຍູ້ດ້ານການສຶກສາໃຫ້ແກ່ລູກຫຼານນ້ອງນັກຮຽນ, ແມ່ນສາມາດຮ່ວມຖວາຍປັດໄຈກໍ່ສ້າງໄດ້ຕາມກຳລັງສັດທາ. ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີ ຄັ້ງທີ 6 ສະໄໝທີ 8 ໄດ້ຈັດຂຶ້ນໃນວັນທີ 27 ມີນາ 2026 ຢູ່ທີ່ສະໂມສອນເມືອງ, ໂດຍການເປັນປະທານຂອງສະຫາຍນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ມີຄະນະບໍລິຫານງານພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍນາງ ສຸມາລີ ທຳມະວົງ ໄດ້ກ່າວເປີດກອງປະຊຸມ, ເຊິ່ງມີບາງຕອນກ່າວວ່າ ກອງປະຊຸມຄັ້ງນີ້ແມ່ນຈະໄດ້ພ້ອມການຕີລາຄາຄືນ, ການນຳພາຊີ້ນຳ, ການຈັດຕັ້ງປະຕິບັດວຽກງານ, ການຜັນຂະຫຍາຍແນວທາງນະໂຍບາຍ, ມະຕິຄຳສັ່ງ, ລະບຽບຫຼັກການຕ່າງໆ, ພ້ອມວາງທິດທາງແຜນການຮ່ວມກັນໃນຕໍ່ໜ້າ. ໃນນີ້ກອງປະຊຸມຈະໄດ້ຮັບຟັງການຜ່ານຮ່າງບົດສະຫຼຸບການນຳພາຊີ້ນຳ, ການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 3 ເດືອນຕົ້ນປີ 2026 ແລະ ທິດທາງແຜນການ 3 ເດືອນຕໍ່ໜ້ານີ້, ຮັບຟັງການຜ່ານຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມ 3 ເດືອນຕົ້ນປີ ແລະ ທິດທາງ 3 ເດືອນຕໍ່ໜ້າ, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບການຈັດເກັບລາຍຮັບຕາມແຜນ, ການຈັດຕັ້ງປະຕິບັດໂຄງການກໍ່ສ້າງທາງພາຍໃນເມືອງຈັນທະບູລີໃນປີ 2025 ຜ່ານມາ, ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງທົ່ວເມືອງຈັນທະບູລີໃນປີ 2025 ຜ່ານມາ. ໃນກອງປະຊຸມຍັງຈະໄດ້ຮ່ວມກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຜົນສຳເລັດໄປຕາມລະດັບຄາດໝາຍ. ໃນກອງປະຊຸມ ສະຫາຍນາງ ພິນລາວັນ ວົງບຸຜາ ຮອງເລຂາຄະນະບໍລິຫານງານພັກເມືອງຈັນທະບູລີ ໄດ້ຂຶ້ນຜ່ານຮ່າງບົດສະຫຼຸບການນຳພາຊີ້ນຳ ການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 3 ເດືອນຕົ້ນປີ 2026 ແລະ ທິດທາງແຜນການ 3 ເດືອນຕໍ່ໜ້າ ໃຫ້ຮູ້ວ່າ ການນຳພາຊີ້ນຳວຽກງານຮອບດ້ານໃນ 3 ເດືອນຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ ເປັນຕົ້ນຂົງເຂດເສດຖະກິດ. ໃນນີ້ວຽກງານການເງິນໄດ້ນຳພາຊີ້ນຳການຄຸ້ມຄອງວຽກງານງົບປະມານແຫ່ງລັດ, ນຳໃຊ້ເຄື່ອງມືທັນສະໄໝເກັບລາຍຮັບ ແລະ ຊຳລະຜ່ານລະບົບທະນາຄານແບບອອນລາຍ, ເຮັດໃຫ້ສາມາດເກັບລາຍຮັບໄດ້ 42.25 ຕື້ກີບ, ເທົ່າກັບ 23.38 ສ່ວນຮ້ອຍຂອງແຜນການປີ, ສຳເລັດການນຳພາວຽກງານເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ສຳລັບວຽກງານອຸດສາຫະກຳການຄ້າ ໄດ້ນຳພາຊີ້ນຳ ຊຸກຍູ້ສົ່ງເສີມການຜະລິດເປັນສິນຄ້າໂອດອບ, ອອກອະນຸຍາດການດຳເນີນກິດຈະການໃໝ່, ຕິດຕາມກວດກາການຂາຍຍ່ອຍນ້ຳມັນ ໃຫ້ເປັນໄປຕາມກົນໄກລະບຽບການ. ການຫຼອມວັດຖຸມີຄ່າລາວສາກົນ Lao International Precious Metal Refinery ຫຼື ລິບເມີ ໄດ້ເປີດບໍລິການຢ່າງເປັນທາງການໃນວັນທີ 27 ມີນາ 2026 ທີ່ນະຄອນຫຼວງວຽງຈັນ, ເຊິ່ງເປັນໂຮງງານກັ່ນຫຼອມວັດຖຸມີຄ່າແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ຮັບມາດຕະຖານສາກົນ, ເຊິ່ງຈະປູທາງສ້າງໂອກາດໃຫ້ລາວກ້າວສູ່ຕະຫຼາດ ແລະ ອຸດສາຫະກຳຄຳລະດັບໂລກ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາການນຳພັກລັດ, ທູດ, ທູດຕານຸທູດ, ຜູ້ບໍລິຫານບໍລິສັດ PTL Holding ຈຳກັດ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ PTL Holding ຈຳກັດ ກ່າວວ່າ ເປັນເວລາຫຼາຍສິບປີທີ່ປະເທດເຮົາຈຳເປັນໄດ້ສົ່ງອອກແຮ່ຄຳໃນຮູບແບບວັດຖຸດິບໄປກັ່ນຫຼອມຢູ່ຕ່າງປະເທດ, ແຕ່ໃນມື້ນີ້ເປັນຕົ້ນໄປ, ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະຂໍປະຕິບັດໜ້າທີ່ປະກອບສ່ວນຊ່ວຍປະເທດຊາດໃນວຽກງານກັ່ນຫຼອມວັດຖຸດິບແຮ່ຄຳທີ່ຂຸດຄົ້ນໄດ້ຈາກພາຍໃນ ແລະ ຕ່າງປະເທດ ເພື່ອປົດລັອກອຸປະສັກ ແລະ ສິ່ງທ້າທາຍທີ່ຕິດພັນກັບທ່າແຮງຂອງອຸດສາຫະກຳແຮ່ທາດ ກໍຄືຄຳ ໃຫ້ເກີດປະສິດທິພາບ ແລະ ຜົນປະໂຫຍດສູງສຸດ, ກ້າວໄປສູ່ການເປັນໜຶ່ງໃນຂະແໜງເສດຖະກິດປາຍແຫຼມ, ນຳເອົາຈຸດແຂງທີ່ມີເພື່ອສ້າງໃຫ້ເປັນຈຸດຂາຍ, ຍົກລະດັບຕໍ່ຍອດຄຸນນະພາບຄຳລາວຈາກແຮ່ທາດໃນດິນໃຫ້ກາຍເປັນຊັບສິນຄັງສະສົມສຳຮອງຂອງຊາດ, ເພື່ອພ້ອມກັນຮັບມືກັບທຸກໆສະຖານະການຄວາມຜັນຜວນຂອງເສດຖະກິດໂລກຢ່າງມີສະຖຽນລະພາບ ແລະ ທ່າອ່ຽງດີຂຶ້ນ. ການເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຕັ້ງໃຈອັນແຮງກ້າ ທີ່ຈະຕອບສະໜອງໃຫ້ໄດ້ຕາມນະໂຍບາຍອັນສ່ອງໃສຂອງພັກ ແລະ ລັດຖະບານໃຫ້ທັນກັບສະພາບການ. ໂຮງງານແຫ່ງນີ້ໄດ້ຕິດຕັ້ງຫ້ອງທົດລອງວິເຄາະ ແລະ ເຄື່ອງຈັກລະບົບອັດຕະໂນມັດທີ່ທັນສະໄໝ, ປອດໄພ, ມີຄວາມແມ່ນຍຳສູງ ແລະ ເປັນມິດກັບສິ່ງແວດລ້ອມ, ຮັບປະກັນການຜະລິດທີ່ສະອາດ, ປາສະຈາກການທຳລາຍທຳມະຊາດ, ເຊິ່ງມີກຳລັງການຜະລິດ ແລະ ກັ່ນຫຼອມຄຳໄດ້ສູງເຖິງ 150 ຕົ້ນຕໍ່ປີ, ສາມາດກັ່ນຫຼອມຄວາມບໍລິສຸດຂອງຄຳໄດ້ຢ່າງໜ້ອຍ 99.99 ສ່ວນຮ້ອຍ ແລະ 99.999 ສ່ວນຮ້ອຍ, ອັນເປັນມາດຕະຖານທີ່ທົ່ວໂລກຍອມຮັບ ແລະ ຊື້ຂາຍແລກປ່ຽນໝູນວຽນໄດ້ຢ່າງຄ່ອງຕົວໃນຕະຫຼາດຄຳໂລກ. ນີ້ຄືການຢັ້ງຢືນວ່າ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຫຼື ລິບເມີແຫ່ງນີ້ ເປັນໂຮງງານອຸດສາຫະກຳກັ່ນຫຼອມຄຳແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ມາດຕະຖານສາກົນ ທີ່ຈະສາມາດຍົກລະດັບມາດຕະຖານຄຸນນະພາບຄຳລາວໄປເທົ່າທຽມໄດ້ກັບຄຳໂລກ. ທ່ານກ່າວອີກວ່າ ການພັດທະນາສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດມະຫາພາກ ຖືໄດ້ວ່າເປັນບຸລິມະສິດອັນດັບຕົ້ນໆຂອງຊາດ. ດັ່ງນັ້ນ, ໂຮງງານກັ່ນຫຼອມວັດຖຸມີຄ່າແຫ່ງນີ້ ຈຶ່ງຖືເປັນໂຄງລ່າງພື້ນຖານຫົວໃຈ ທີ່ຈະເຊື່ອມຕໍ່ ແລະ ເຮັດວຽກປະກອບເຂົ້າຮ່ວມກັນກັບທະນາຄານຄຳລາວຢ່າງເປັນລະບົບນິເວດດຽວກັນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງແຫ່ງຊາດ, ໂດຍການເຮັດໃຫ້ຄຳລາວກາຍເປັນຊັບສິນຫຼັກຊັບຄ້ຳປະກັນອັນໜັກແໜ້ນ, ເພີ່ມຄວາມໝັ້ນຄົງໃຫ້ແກ່ຄ່າເງິນກີບ, ເພີ່ມສະພາບຄ່ອງ, ລະດົມທຶນ ແລະ ສ້າງພູມຄຸ້ມກັນທາງເສດຖະກິດໃຫ້ປະເທດຊາດ. ພ້ອມດຽວກັນນີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວມີຄຳເຫັນວ່າ ພິທີເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ບໍ່ແມ່ນພຽງແຕ່ການສະເຫຼີມສະຫຼອງຄວາມສຳເລັດຂອງໂຄງການໃດໜຶ່ງ, ແຕ່ມັນຄືສຽງແກແຫ່ງການປະກາດຄວາມພ້ອມທີ່ປະເທດລາວຈະກ້າວຂຶ້ນມີບົດບາດສຳຄັນໃນຕະຫຼາດຄຳ. ຄຳລາວຈະບໍ່ແມ່ນເປັນແຕ່ສິນຄ້າອີກຕໍ່ໄປ, ແຕ່ຈະເປັນຫຼັກຊັບຄ້ຳປະກັນຄ່າເງິນກີບ, ສ້າງຄວາມເຊື່ອໝັ້ນໃຫ້ແກ່ລະບົບເສດຖະກິດມະຫາພາກຂອງຊາດໃຫ້ມີຄວາມໝັ້ນຄົງ. ໂຄງການນີ້ແມ່ນໝາກຜົນອັນສົດໃສຂອງການຫັນເອົາທິດຊີ້ນຳຂອງພັກ ແລະ ລັດຖະບານ ກ່ຽວກັບການຫັນເປັນອຸດສາຫະກຳ ແລະ ທັນສະໄໝ ມາເປັນພາກປະຕິບັດທີ່ພົ້ນເດັ່ນ. ນີ້ຄືຄວາມພາກພູມໃຈອັນສູງສົ່ງຂອງພວກເຮົາ. ໂຮງງານແຫ່ງນີ້ຈະເປັນຕົວແທນໃຫ້ແກ່ອຸດສາຫະກຳຍຸກໃໝ່ ທີ່ເນັ້ນໃສ່ຄວາມທັນສະໄໝ ແລະ ໄປຕາມທິດທີ່ຍືນຍົງ. ນີ້ຄືຕົວແບບທີ່ຢັ້ງຢືນມາດຕະຖານອຸດສາຫະກຳຂອງລາວ ໃນການກ້າວໄປສູ່ລະດັບສາກົນແບບສະຫງ່າງາມ. ຈາກນັ້ນໃນພິທີ, ທ່ານນາຍົກລັດຖະມົນຕີຍັງໄດ້ເປັນກຽດຮ່ວມຕັດແຖບຜ້າ ແລະ ຫຼັນຄ້ອງ ເພື່ອເປີດໂຮງງານກັ່ນຫຼອມວັດຖຸມີຄ່າລາວສາກົນຢ່າງເປັນທາງການ. 6 ນີ້ ໂດຍການປາຖະກະຖາຂອງທ່ານ ມະໂນທອງ ພົງສະຫວັດ ວ່າການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຄຳມ່ວນ, ມີບັນດາຂະແໜງການອ້ອມຂ້າງແຂວງ ຕະຫຼອດຮອດພະນັກງານເຂົ້າຮ່ວມ. ທ່ານ ມະໂນທອງ ພົງສະຫວັດ ໄດ້ຍົກໃຫ້ເຫັນເຖິງມູນເຊື້ອການກຳເນີດ ແລະ ຄວາມໝາຍຄວາມສຳຄັນ ພາລະກິດອັນພົ້ນເດັ່ນຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີ ແຫ່ງການນຳພາການຕໍ່ສູ້ປົດປ່ອຍຊາດ, ໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ໄລຍະຈັດຕັ້ງປະຕິບັດແນວທາງການປ່ຽນແປງໃໝ່ຈົນຮອດປັດຈຸບັນ, ເຊິ່ງເຫັນໄດ້ວ່າປະເທດຊາດໄດ້ຮັບການພັດທະນາ ມີຜົນສຳເລັດຢ່າງໃຫຍ່ຫຼວງ. ສາທາລະນະລັດປະຊາທິປະໄຕປະຊາຊົນລາວ ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດແຫ່ງຊາດຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງລື່ນແຕ່ກ່ອນຢ່າງຈະແຈ້ງ. ອັນພົ້ນເດັ່ນແມ່ນຍອດຜະລິດຕະພັນພາຍໃນເພີ່ມຂຶ້ນເປັນແຕ່ລະໄລຍະ. ທັງນີ້ເພື່ອເປັນການທົບທວນຄືນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງພາລະກິດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ຜົນສຳເລັດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດພາຍໃຕ້ການນຳພາຂອງພັກເຮົາ, ແນໃສ່ເພີ່ມທະວີການສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າທຸກທົ່ວໜ້າ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງນ້ຳໃຈຮັກຊາດ, ມູນເຊື້ອສາມັກຄີປອງດອງປະຊາຊົນບັນດາເຜົ່າ, ນ້ຳໃຈຕໍ່ສູ້ອັນອົງອາດກ້າຫານຂອງກອງທັບ ແລະ ປະຊາຊົນລາວ, ເພື່ອພ້ອມກັນນຳເອົາມູນເຊື້ອ ແລະ ຜົນງານອັນຍິ່ງໃຫຍ່ດັ່ງກ່າວ ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຂອງຂະແໜງການ ແລະ ທ້ອງຖິ່ນ ໃຫ້ບັນລຸຕາມຄາດໝາຍທີ່ພັກໄດ້ກຳນົດໄວ້. ພ້ອມກັນນີ້ ຍັງໄດ້ຍົກໃຫ້ເຫັນມູນເຊື້ອ 21 ມີນາ 1946 ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ໂດຍສະເພາະແມ່ນສະພາບການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງຂອງໜ່ວຍພັກເມືອງທ່າແຂກ, ເຫດການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນຢູ່ເມືອງທ່າແຂກ ແລະ ຄວາມໝາຍຄວາມສຳຄັນຂອງບັ້ນຮົບປ້ອງກັນຕົວເມືອງທ່າແຂກ, ເຊິ່ງບັ້ນຮົບດັ່ງກ່າວແມ່ນໜຶ່ງໃນບັ້ນຮົບທີ່ຕໍ່ສູ້ສຳຄັນໃນລາວ, ເຊິ່ງບໍ່ແມ່ນພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານເທົ່ານັ້ນ, ຍັງ ຍັງເປັນວັນສາມັກຄີ ຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນ ລະຫວ່າງສອງຊາດລາວຫວຽດນາມ ອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບພິລະອາດຫານ ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນຊາວເມືອງທ່າແຂກ ກໍຄືການບັນຊາເດັດດ່ຽວ ໜຽວແໜ້ນຂອງຄະນະກອງບັນຊາການກຳລັງປະກອບອາວຸດຂອງພວກເຮົາ ໂດຍແມ່ນປະທານສຸພານຸວົງເປັນຜູ້ນຳໜ້າ ໄດ້ຝັງເລິກໃນດວງໃຈຂອງປະຊາຊົນລາວ ແລະ ຫວຽດນາມ ຈົນຊົ່ວກາລະນານ. ບັ້ນຮົບປ້ອງກັນຕົວເມືອງທ່າແຂກ ໄດ້ພິສູດໃຫ້ເຫັນວ່າ ປະທານສຸພານຸວົງ ບໍ່ພຽງແຕ່ເປັນເສື້ອເຈົ້າ, ເປັນນັກຮຽນຮູ້ ແລະ ນັກວິສະວະກອນທີ່ໂດດເດັ່ນເທົ່ານັ້ນ, ແຕ່ຍັງເປັນນັກຮົບທີ່ກ້າແກ່ນ ເສຍສະຫຼະເພື່ອປະເທດຊາດຢ່າງອົງອາດກ້າຫານ, ທັງຮູ້ປັບປຸງກໍ່ສ້າງກຳລັງ ແລະ ຮູ້ຈັກສຶກສາອົບຮົມຊາວໜຸ່ມໃຫ້ມີຈິດໃຈຮັກຊາດຂຶ້ນສູ່ລະດັບສູງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ມີນາ 2026 ນີ້ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໝັ້ນຍືນ ຂີນສະໝອນ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ພາກອນ ແກ້ວມະນີ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຄຳມ່ວນ, ມີບັນດາທ່ານຕາງໜ້າພະແນກການທີ່ກ່ຽວຂ້ອງຂັ້ນແຂວງ ຕະຫຼອດຮອດພະນັກງານລັດຖະກອນພາຍໃນຫ້ອງການດັ່ງກ່າວເຂົ້າຮ່ວມ. ໃນພິທີ ຕາງໜ້າຄະນະຈັດຕັ້ງແຂວງຄຳມ່ວນ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຄຳມ່ວນ ສະບັບເລກທີ 75 92 ແລະ 93/ຄປຂ ຕົກລົງຍົກຍ້າຍທ່ານ ຈັນທະຄອນ ອ່ອນມະນີສອນ ເລຂາໜ່ວຍພັກ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງຄຳມ່ວນ ໄປຮັບໜ້າທີ່ໃໝ່ຢູ່ອົງການພັດທະນາ ແລະ ບໍລິຫານຕົວເມືອງທ່າແຂກ, ຕົກລົງແຕ່ງຕັ້ງທ່ານ ແກ້ວມະນີວັນ ປາດຖະໜາ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ຕົກລົງແຕ່ງຕັ້ງທ່ານ ບຸນສຸກ ພາມີໂຊກ ຮອງຫົວໜ້າຄະນະຄຸ້ມຄອງເສດຖະກິດພິເສດ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນແຂວງ. ໃນໂອກາດດຽວກັນ, ທ່ານ ໝັ້ນຍືນ ຂີນສະໝອນ ກໍໄດ້ມອບຂໍ້ຕົກລົງໃຫ້ກັບຜູ້ທີ່ໄດ້ຮັບແຕ່ງຕັ້ງໃໝ່. ພ້ອມດຽວກັນ, ທ່ານຍັງໄດ້ມີຄຳເຫັນໂອ້ລົມ ແລະ ໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບໜ້າທີ່ ຈົ່ງໄດ້ເຊີດຊູຄວາມຮັບຜິດຊອບຂອງຕົນໃນການນຳພາຊີ້ນຳ ແລະ ເປັນແບບຢ່າງນຳໜ້າໃຫ້ກັບອ້າຍນ້ອງພະນັກງານ, ເພີ່ມທະວີຄວາມສາມັກຄີພາຍໃນໃຫ້ໜັກແໜ້ນ, ຍຶດຖືຫຼັກການລວມສູນປະຊາທິປະໄຕ, ຕົກລົງບັນຫາວຽກງານເປັນໝູ່ຄະນະ, ມີການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະຢ່າງລະອຽດ, ເພື່ອພ້ອມກັນປະຕິບັດໜ້າທີ່ວຽກງານທີ່ການຈັດຕັ້ງ ຈັນ ໄດ້ຈັດກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 56 ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີສະມາຊິກອົງການປົກຄອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງຫຼາຍວຽກງານສຳຄັນເຊັ່ນ ສະພາບການຈັດຕັ້ງປະຕິບັດການຊ່ວຍເຫຼືອ ແລະ ແກ້ໄຂຜົນກະທົບຕໍ່ຄອບຄົວຜູ້ທີ່ປະສົບໄພພິບັດໃນ 17 ບ້ານຂອງສອງເມືອງຄື ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ຮັບຟັງການລາຍງານກ່ຽວກັບການກະກຽມກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ນະຄອນຫຼວງວຽງຈັນ, ການຈັດຕັ້ງປະຕິບັດຄຳສັ່ງວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟຢູ່ນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບຫົວໜ່ວຍຊົດເຊີຍລາຄາສິ່ງປຸກສ້າງ, ຜົນລະປູກດ້ານກະສິກຳ ແລະ ດິນເຂດອ່າງໂຕ່ງ, ອ່າງນ້ຳຫຸ່ມ, ການກຳນົດລາຄາທີ່ດິນເພື່ອທົດແທນຄ່າເສຍຫາຍຈາກການໂອນສິດນຳໃຊ້ທີ່ດິນຂອງໂຄງການສ້າງເສດຖະກິດໃໝ່ ນິຄົມອຸດສາຫະກຳໄຟຟ້າ ເນື້ອທີ່ 316 ເຮັກຕາ ຢູ່ເຂດບ້ານໂພນມ່ວງ ແລະ ບ້ານຮ່ອງງົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບຜົນການຄົ້ນຄວ້າຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ການພັດທະນາສະຖານທີ່ຈອດລົດໃນຕົວເມືອງນະຄອນຫຼວງວຽງຈັນ, ຄວາມຄືບໜ້າໃນການຈັດຕັ້ງປະຕິບັດໂຄງການ BRT ຕາມການແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 114/ຫສນຍ ລົງວັນທີ 26 ກຸມພາ 2026 ແລະ ແຜນການຈັດຕັ້ງປະຕິບັດແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 368/ຫສນຍ ລົງວັນທີ 20 ມີນາ 2026. ຮັບຟັງກ່ຽວກັບທິດທາງໃນການຫັນເປັນດິຈິຕອນຂອງນະຄອນຫຼວງວຽງຈັນ ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 202/ຫສນຍ ລົງວັນທີ 13 ກຸມພາ 2026. ຮັບຟັງການລາຍງານກ່ຽວກັບສະພາບພົ້ນເດັ່ນທີ່ເກີດຂຶ້ນຢູ່ນະຄອນຫຼວງວຽງຈັນ ໃນການຄຸ້ມຄອງສະຖານທີ່ບັນເທີງ ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 84/ຫສນຍ ລົງວັນທີ 19 ມັງກອນ 2026. ຜົນການຈັດຕັ້ງຜັນຂະຫຍາຍທີ່ຊີ້ນຳຂອງຂັ້ນເທິງ ຕໍ່ການຄົ້ນຄວ້າສ້າງຕັ້ງເຂດພັດທະນາສູນລວມບັນເທີງລາຕີ 450 ປີ ນະຄອນຫຼວງວຽງຈັນ ເປັນເຂດເສດຖະກິດທ່ອງທ່ຽວສະເພາະຢູ່ຖະໜົນ 450 ປີ ບ້ານໂພນທອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ນອກຈາກນີ້ຍັງໄດ້ຮັບຟັງການລາຍງານກ່ຽວກັບການສະເໜີຂໍສ້າງຕັ້ງຕະຫຼາດກາງຄືນ ຫຼື ງານຕະຫຼາດນັດຂອງບໍລິສັດ ຫົວຊົນພັດທະນາຈຳກັດ ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນມີນາ ແລະ ແຜນວຽກຈຸດສຸມປະຈຳເດືອນເມສາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນຕື່ມອີກ. ໃນວັນທີ 26 ມີນາ 2026 ນີ້, ຫ້ອງການຄະນະໂຄສະນາອົບຮົມ ແລະ ຫ້ອງການກວດກາພັກລັດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຮ່ວມກັນຈັດຕັ້ງປະຕິບັດປາຖະກະຖາ ເພື່ອຫວນຄືນເຖິງມູນເຊື້ອຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນນັກຮົບເສຍອົງຄະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ແລະ ວັນສ້າງຕັ້ງອົງການກວດກາພັກລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 44 ປີ ໂດຍຈັດຂຶ້ນຢູ່ທີ່ສະໂມສອນປົກຄອງເມືອງຫາດຊາຍຟອງ, ໂດຍໃຫ້ການປາຖະກະຖາຂອງທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ແລະ ທ່ານ ບຸນເພັງ ສີນະວົງພອນ ປະທານກວດກາພັກລັດນະຄອນຫຼວງວຽງຈັນ, ມີບັນດາພະນັກງານການຈັດຕັ້ງຂັ້ນເມືອງ ແລະ ຂັ້ນບ້ານເຂົ້າຮ່ວມ. ການບັນລະຍາຍດັ່ງກ່າວແມ່ນໄດ້ນຳສະເໜີເຖິງຄວາມໝາຍຄວາມສຳຄັນໃນຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ, ເຊິ່ງຢູ່ໃນສະຕະວັດທີ 19 ຫາສະຕະວັດທີ 20, ເຊິ່ງເປັນໄລຍະທີ່ລັດທິຈັກກະພັດຮຸກຮານ ແລະ ປະເທດລາວກໍຖືກຍຶດຄອງເປັນຫົວເມືອງຂຶ້ນ. ໃນເວລານັ້ນ, ປະຊາຊົນຄົນລາວແມ່ນໄດ້ຖືກກົດຂີ່ຂູດຮີດຢ່າງແສນສາຫັດ ແລະ ໂຫດຮ້າຍປ່າເຖື່ອນ. ຕໍ່ມາ, ຍ້ອນປະຊາຊົນລາວບັນດາເຜົ່າທົນຕໍ່ການກົດຂີ່ຂົ່ມເຫງນັ້ນບໍ່ໄດ້, ຈຶ່ງໄດ້ພາກັນເກີດມີຂະບວນການຕໍ່ສູ້ຕ້ານຈັກກະພັດຂຶ້ນ. ມາຮອດວັນທີ 22 ມີນາ 1955 ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ຊີ້ນຳສູງສຸດ ແລະ ພ້ອມທັງໄດ້ວາງແຜນດຳເນີນງານຂອງພັກ ແລະ ກາຍເປັນໂຄງການການເມືອງສະບັບທຳອິດ ທີ່ຈະເຮັດໜ້າທີ່ນຳພາພັກເຂົ້າສູ່ໄລຍະໃໝ່, ກາຍເປັນແນວທາງກູ້ຊາດ ແລະ ຕ້ານຈັກກະພັດຜູ້ຮຸກຮານ. ການສ້າງພັກປະຊາຊົນປະຕິວັດລາວ ພ້ອມກັບແນວທາງນະໂຍບາຍ ແລະ ເດີນຕາມເສັ້ນທາງຂອງລັດທິມາກເລນິນ ເປັນຕົວແທນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ແທ້ຈິງ. 71 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາເຮັດການປະຕິວັດຊາດປະຊາທິປະໄຕໃນປີ 1955 ຫາ 1975 ແມ່ນໄດ້ແບກຫາບພາລະກຳອັນໜັກໜ່ວງ ເພື່ອຊີ້ນຳນຳພາປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານ ດ້ວຍແນວທາງທາງການເມືອງ ແລະ ການທະຫານອັນຖືກຕ້ອງ, ໂດຍພາຍໃຕ້ການນຳພາຂອງພັກ ແມ່ນໄດ້ເຮັດໃຫ້ການນຳພາປະຕິວັດຊາດປະຊາທິປະໄຕສຳເລັດ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ຂຶ້ນຢ່າງສະຫງ່າຜ່າເຜີຍ. ນັບຈາກນັ້ນເປັນຕົ້ນມາ, ພັກໄດ້ນຳພາພັດທະນາປະເທດຊາດ, ນຳພາປົກປັກຮັກສາລະບອບໃໝ່ໃຫ້ນັບມື້ຈະເລີນຮຸ່ງເຮືອງ. ພ້ອມກັນນີ້, ທ່ານໄດ້ຍົກໃຫ້ເຫັນເຖິງມູນເຊື້ອຂອງວັນນັກຮົບທີ່ເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ. ຈາກນັ້ນ, ທ່ານ ບຸນເພັງ ສີນະວົງພອນ ປະທານກວດກາພັກລັດນະຄອນຫຼວງວຽງຈັນ ຍັງໄດ້ເຜີຍແຜ່ກ່ຽວກັບເນື້ອໃນ ແລະ ຄວາມໝາຍຄວາມສຳຄັນຂອງເອກະສານວັນສ້າງຕັ້ງອົງການກວດກາພັກລັດສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 44 ປີ. ຮອງຫົວໜ້າຂະແໜງການ ພ້ອມດ້ວຍພະນັກງານພາຍໃນພະແນກດັ່ງກ່າວເຂົ້າຮ່ວມ. ໃນພິທີ ປະລິນຍາເອກ ໄຊພອນ ບຸນຊູ ໄດ້ໃຫ້ກຽດກ່າວເປີດພິທີ, ພ້ອມທັງຜ່ານບົດສະຫຼຸບວຽກງານອຸດສາຫະກຳ ແລະ ການຄ້າຂອງແຂວງໄຊຍະບູລີປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ໂດຍສະເພາະໃນໄລຍະປີ 2025 ນີ້, ຂະແໜງອຸດສາຫະກຳ ແລະ ການຄ້າ ໄດ້ຕັ້ງໜ້າປະຕິບັດໜ້າທີ່ຕາມພາລະບົດບາດ ແລະ ຄວາມຮັບຜິດຊອບສູງ, ໂດຍສາມາດຍາດໄດ້ຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ ເຊັ່ນ ມູນຄ່າການຜະລິດດ້ານອຸດສາຫະກຳປຸງແຕ່ງ ປະຕິບັດໄດ້ 388 ຕື້ກວ່າກີບ, ເທົ່າກັບ 108.4 ສ່ວນຮ້ອຍຂອງແຜນການ ແລະ ມູນຄ່າການຈຳໜ່າຍຜະລິດຕະພັນອຸດສາຫະກຳປະຕິບັດໄດ້ 561 ຕື້ກວ່າກີບ, ເທົ່າກັບ 107.7 ສ່ວນຮ້ອຍຂອງແຜນການ. ການຂຶ້ນທະບຽນວິສາຫະກິດປະຕິບັດໄດ້ 617 ຫົວໜ່ວຍ, ລວມທຶນຈົດທະບຽນທັງໝົດ 1,379 ຕື້ກີບ, ເທົ່າກັບ 274 ສ່ວນຮ້ອຍຂອງແຜນການ. ໃນນັ້ນ, ຂະແໜງການຜະລິດ 53 ຫົວໜ່ວຍ, ມີທຶນຈົດທະບຽນທັງໝົດ 287 ຕື້ກວ່າກີບ, ຂະແໜງການຄ້າ 285 ຫົວໜ່ວຍ. ພ້ອມກັນນີ້, ຍັງໄດ້ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າ ໄດ້ມີການເພີ່ມຂຶ້ນ, ໂດຍສະເພາະລາຄານ້ຳມັນເຊື້ອໄຟ ແລະ ວັດຖຸມີຄ່າ, ການຊຸກຍູ້ສົ່ງເສີມຫົວໜ່ວຍທຸລະກິດ, ໂຮງຊ່າງຫັດຖະກຳແກະສະຫຼັກໄມ້, ພື່ອສະເໜີເຂົ້າຮັບກາໝາຍໂອດອບແຫ່ງຊາດ ຫຼື ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ. ປັດຈຸບັນໃນແຂວງໄຊຍະບູລີມີສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແລ້ວ 17 ຫົວໜ່ວຍ, 54 ຜະລິດຕະພັນໃນເຈັດເມືອງ. ອັດຕາການຊົມໃຊ້ໄຟຟ້າກວມເອົາ 426 ບ້ານ, ເທົ່າກັບ 99.07% ຂອງຈຳນວນບ້ານທັງໝົດ, ມີ 81,033 ຄອບຄົວ, ທຽບໃສ່ປີທີ່ຜ່ານມາເພີ່ມຂຶ້ນ 96 ຄອບຄົວ. ສິ່ງທີ່ສຳຄັນໄດ້ສຳເລັດໂຄງການສ້າງຕາຂ່າຍໄຟຟ້າແຮງດັນກາງ 22 ກິໂລໂວນ, ແຮງດັນຕ່ຳ 0.4 ກິໂລໂວນ ແລະ ຕິດຕັ້ງໝໍ້ແປງເຂົ້າບ້ານໂພນສີດາ ແລະ ບ້ານນາຂອນແກ່ນ ເມືອງໄຊຍະບູລີ. ການຈຳໜ່າຍກະແສໄຟຟ້າປະຕິບັດໄດ້ 223.54 ລ້ານກິໂລວັດໂມງ, ລວມມູນຄ່າເທົ່າກັບ 307 ຕື້ກວ່າກີບ. ມາຮອດປັດຈຸບັນ, ໂຄງການຊອກຄົ້ນ, ສຳຫຼວດ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດທີ່ຂັ້ນສູນກາງ ແລະ ແຂວງອະນຸຍາດ ມີທັງໝົດ 27 ໂຄງການ. ໄລຍະປີ 2025 ສາມາດຂຸດຄົ້ນແຮ່ປ້ອນເຂົ້າໂຮງງານໄດ້ທັງໝົດ 7,400 ໂຕນ ແລະ ຜະລິດໄດ້ແຮ່ມັງການເຂັ້ມຂຸ້ນ 850 ໂຕນ. ໂຄງການຂຸດຄົ້ນຫີນປູນ, ຫີນກໍ່ສ້າງທີ່ຂັ້ນແຂວງອະນຸຍາດ ປີ 2025 ມີທັງໝົດ 15 ໂຄງການ. ໃນປີ 2025 ໄດ້ຕໍ່ໃບອະນຸຍາດການຂຸດຄົ້ນ ແລະ ດຳເນີນກິດຈະການປຸງແຕ່ງຫີນປູນເຈັດບໍລິສັດ, ສາມາດຂຸດຄົ້ນຫີນປູນເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໄດ້ທັງໝົດ 99,953 ແມັດກ້ອນ, ມູນຄ່າ 5.9 ຕື້ກີບ. ຈາກນັ້ນ, ບັນດາຜູ້ເຂົ້າຮ່ວມໄດ້ຜັດປ່ຽນການປະກອບຄຳຄິດຄຳເຫັນ ເພື່ອແນໃສ່ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານຂອງຂະແໜງອຸດສາຫະກຳ ແລະ ການຄ້າປະຈຳປີ 2025 ແລະ ກຳນົດທິດທາງແຜນການຈຸດສຸມປະຈຳປີ 2026 ພ້ອມກັນຊອກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງ ທີ່ຈະໄດ້ພ້ອມກັນປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ. ເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ມີນາ 2026 ນີ້ ໂດຍການເຂົ້າຮ່ວມຂອງປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ໂອຊິຊຶມິ ຊຶໂຕມຸ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງປະເທດຍີ່ປຸ່ນປະຈຳລາວ, ພ້ອມດ້ວຍພະແນກການທີ່ກ່ຽວຂ້ອງຂັ້ນແຂວງ ແລະ ອົງການປົກຄອງເມືອງ, ຕະຫຼອດຮອດບໍລິສັດຜູ້ຮັບເໝົາກໍ່ສ້າງ ແລະ ປະຊາຊົນເຂົ້າຮ່ວມ. ໂຄງການກໍ່ສ້າງສຸກສາລາບ້ານນານ້ອຍ ເມືອງໄຊພູທອງ ແຂວງຄຳມ່ວນ ໄດ້ດຳເນີນການກໍ່ສ້າງຕົວຈິງ ເລີ່ມແຕ່ເດືອນມີນາ ຫາເດືອນສິງຫາ ປີ 2025 ຈຶ່ງສຳເລັດ 100%. ໃຊ້ເວລາໃນການກໍ່ສ້າງທັງໝົດ 6 ເດືອນ, ໂດຍແມ່ນບໍລິສັດ ເພັດທະວີສຸກກໍ່ສ້າງ ແລະ ສ້ອມແປງເຄຫະສະຖານຈຳກັດ ເປັນຜູ້ຮັບເໝົາກໍ່ສ້າງ ໃນມູນຄ່າການກໍ່ສ້າງ 81,330 ກວ່າໂດລາສະຫະລັດ, ໂດຍເປັນທຶນຊ່ວຍເຫຼືອລ້າຂອງສະຖານທູດຍີ່ປຸ່ນປະຈຳລາວ. ລັກສະນະຂອງອາຄານ ເປັນອາຄານກໍ່ຊັ້ນດຽວ, ມີຂະໜາດກວ້າງ 11 ແມັດ, ຍາວ 14.5 ແມັດ, ມີເນື້ອທີ່ໃຊ້ສອຍທັງໝົດ 159.5 ແມັດ, ໂຄງສ້າງເປັນເບຕົງເສີມເຫຼັກ, ຫຼັງຄາໂຄງເຫຼັກ ມຸງດ້ວຍຊີແພັກ, ພື້ນປູກາໂລ, ປະກອບມີເຈັດຫ້ອງເຮັດວຽກ, ມີຫ້ອງນ້ຳ ແລະ ລະບົບໄຟຟ້ານ້ຳປະປາຄົບຊຸດ. ເປັນກຽດກ່າວມອບອາຄານໂດຍທ່ານ ໂຄອິຊຶມິ ຊຶໂຕມຸ ແລະ ກ່າວຮັບໂດຍປະລິນຍາເອກ ສົມສະອາດ ອຸ່ນສີດາ. ພ້ອມກັນນັ້ນ ກໍໄດ້ກ່າວມອບຕໍ່ໃຫ້ກັບເມືອງ ແລະ ການຈັດຕັ້ງບ້ານ ເປັນຜູ້ຄຸ້ມຄອງປົກປັກຮັກສາ ແລະ ນຳໃຊ້ອາຄານດັ່ງກ່າວໃຫ້ເກີດປະໂຫຍດສູງສຸດ. ເຈົ້າ ທ່ານຜູ້ຊົມ, ປິດທ້າຍຂ່າວທ່ຽງໃນມື້ນີ້ ຈະພາທ່ານຜູ້ຊົມມາຕິດຕາມອົງການອະນຸລັກສັດປ່າ ຮ່ວມກັບພາກສ່ວນຕ່າງໆຂອງພາກລັດ ໄດ້ມີການຈັດພິທີປ່ອຍແຂ້ນ້ອຍຈຳນວນ 56 ໂຕ ຄືນສູ່ທຳມະຊາດທີ່ບ້ານດອນຍາໂໜງ ເມືອງຊົນນະບູລີ ແຂວງສະຫວັນນະເຂດ. ອົງການອະນຸລັກສັດປ່າຮ່ວມກັບພາກສ່ວນຕ່າງໆຂອງພາກລັດ ໄດ້ຈັດພິທີປ່ອຍແຂ້ນ້ອຍຈຳນວນ 56 ໂຕ ກັບຄືນສູ່ທຳມະຊາດທີ່ບ້ານດອນຍາໂໜງ ເມືອງຊົນນະບູລີ ແຂວງສະຫວັນນະເຂດ. ແຂ້ຊະນິດພັນນີ້ມີລັກສະນະພິເສດ ສະເພາະແຕກຕ່າງຈາກແຂ້ສາຍພັນອື່ນໆ ໃນທາງດ້ານພຶດຕິກຳທີ່ເປັນມິດກັບສະພາບແວດລ້ອມ, ທາງດ້ານສີສັນລວດລາຍທີ່ເປັນເອກະລັກ ແລະ ມີຂະໜາດນ້ອຍຫາປານກາງ, ເຊິ່ງປະຫວັດທີ່ຜ່ານມາ ສາຍພັນດັ່ງກ່າວຍັງບໍ່ມີເຫດການທຳຮ້າຍມະນຸດ ແລະ ສັດລ້ຽງໃດໆ. ການປ່ອຍແຂ້ນ້ອຍພັນພື້ນເມືອງລາວໃນຄັ້ງນີ້ ຖືວ່າເປັນພິທີການໜຶ່ງທີ່ມີຄວາມສຳຄັນຢ່າງຍິ່ງຕໍ່ກັບຮູບແບບການຟື້ນຟູຊະນິດສາຍພັນແຂ້ພື້ນເມືອງລາວ, ພ້ອມກັບການຄຸ້ມຄອງສັດຊະນິດສາຍພັນທີ່ມີຄວາມສ່ຽງຕໍ່ກັບການສູນພັນໃນອະນາຄົດຂ້າງໜ້າ, ໂດຍການປະສານສົມທົບການມີສ່ວນຮ່ວມຈາກອົງການຈັດຕັ້ງພາກລັດ ແລະ ຊຸມຊົນທ້ອງຖິ່ນ, ບ້ານເປົ້າໝາຍທັງໝົດ 27 ບ້ານ ແລະ ບ້ານອ້ອມຂ້າງໃນສີ່ຕົວເມືອງຄື ເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ ແລະ ເມືອງໄຊບູລີ. ເຂົ້າໃນການຄຸ້ມຄອງຕາມຫຼັກວິທີການ ສາມາດກໍ່ໃຫ້ເກີດມີຄວາມຍືນຍົງ. ອີງຕາມຂໍ້ມູນການສຳຫຼວດ ແລະ ການລາຍງານຂອງກຸ່ມຊ່ຽວຊານແຂ້ຂອງອົງການອະນຸລັກທຳມະຊາດໂລກ, ໃນທຳມະຊາດມີແຂ້ນ້ຳຈືດພັນພື້ນເມືອງລາວ ນ້ອຍກວ່າ 1000 ໂຕທີ່ຍັງເຫຼືອຢູ່, ເຊິ່ງແຂ້ຊະນິດພັນນີ້ຖືກຈັດໃຫ້ເປັນສັດທີ່ໃກ້ຈະສູນພັນຂັ້ນວິກິດ.